ກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ກ່ຽວກັບການປະເມີນຜົນກະທົບຕໍ່ສິ່ງແວດລ້ອມ ໂຄງການໄຟຟ້າພະລັງງານລົມກຳລັງຕິດຕັ້ງ 400 ເມກາວັດ ຢູ່ເມືອງສິງ ແລະ ເມືອງລອງ ແຂວງຫຼວງນ້ຳທາ. ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ແລະ ບໍລິສັດ CGN Energy Technology ລາວ ຈຳກັດ ຈັດກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ເພື່ອຜ່ານບົດລາຍງານການປະເມີນຜົນກະທົບສິ່ງແວດລ້ອມ ແລະ ແຜນຄຸ້ມຄອງຕິດຕາມສິ່ງແວດລ້ອມຂອງໂຄງການໄຟຟ້າພະລັງງານລົມຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານນາງ ພະກາວັນ ພິດສະໄໝ ຫົວໜ້າກົມສິ່ງແວດລ້ອມ, ທ່ານ ສູນທອນ ອຸ່ນທະລາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ອະລຸນ ໄຊຍະວົງ ຮອງຫົວໜ້າກົມສິ່ງແວດລ້ອມ ໄດ້ຂຶ້ນຜ່ານລາຍງານກ່ຽວກັບຂະບວນການທົບທວນລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ສັງລວມຄຳເຫັນກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນທ້ອງຖິ່ນ ແລະ ຄຳເຫັນຂອງກົມສິ່ງແວດລ້ອມຕໍ່ບົດລາຍງານດັ່ງກ່າວ. ໂດຍໂຄງການໄຟຟ້າພະລັງງານລົມກຳລັງຕິດຕັ້ງໄຟຟ້າ 400 ເມກາວັດ ຢູ່ເມືອງສິງ ແລະ ເມືອງລອງ ແຂວງຫຼວງນ້ຳທາ, ເຊິ່ງປະກອບມີເສົາກັງຫັນລົມທັງໝົດ 65 ຕົ້ນເສົາ ແລະ ແຕ່ລະຕົ້ນມີກຳລັງຕິດຕັ້ງໄຟຟ້າ 6.25 ເມກາວັດ, ຄວາມສູງຂອງເສົາປະມານ 125 ແມັດ, ນຳໃຊ້ລຸ້ນແບບທັນສະໄໝ ສາມໃບພັດ ແກນແນວນອນ, ຄວາມໄວຂອງລົມເລີ່ມຕົ້ນໝູນ 2.5 ມິນລີແມັດຕໍ່ວິນາທີ, ຄວາມໄວຂອງລົມຢຸດເລີ່ມໝູນ 25 ມິນລີແມັດຕໍ່ວິນາທີ, ມີໄລຍະການກໍ່ສ້າງ 18 ເດືອນ, ໄລຍະດຳເນີນງານ 25 ປີ, ລວມອາຍຸສຳປະທານ 26.5 ປີ, ຄາດວ່າຈະສຳເລັດການກໍ່ສ້າງໃນປີ 2028. ນອກຈາກນີ້ຍັງຈະໄດ້ສ້າງສະຖານີໄຟຟ້າ 220 ກິໂລໂວນ ແລະ ແລວສາຍສົ່ງໄຟຟ້າ 35/220 ກິໂລໂວນ ເຊິ່ງມີຄວາມຍາວທັງໝົດ 74 ກິໂລແມັດ ເພື່ອເຊື່ອມຕໍ່ສາຍສົ່ງໄຟຟ້າຂອງ China Southern Grid ໃນການສົ່ງກະແສໄຟຟ້າທີ່ຜະລິດໄດ້ທັງໝົດໃຫ້ ສປ ຈີນ. ໃນກອງປະຊຸມບັນດາທ່ານໄດ້ຮັບຟັງການລາຍງານກ່ຽວກັບສະພາບລວມຂອງໂຄງການ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ປຶກສາຫາລື ແລະ ປະກອບຄຳຄິດຄຳເຫັນຕໍ່ບົດລາຍງານທີ່ບໍລິສັດສະເໜີເຂົ້າມາ. ກອງປະຊຸມໄດ້ເຫັນດີວ່າ ບົດສຶກສາລະອຽດຄົບຖ້ວນດີ ແລະ ເປັນເອກະພາບກັນໂດຍສ່ວນໃຫຍ່, ແຕ່ຈະປັບປຸງຕື່ມບາງສ່ວນຕາມຄຳເຫັນຂອງຜູ້ປະກອບສ່ວນເຂົ້າຮ່ວມປະກອບມາ ເພື່ອຮັບປະກັນເນື້ອໃນບົດປະເມີນຜົນກະທົບຕໍ່ສິ່ງແວດລ້ອມ, ແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມໃຫ້ມີຄວາມຄົບຖ້ວນສົມບູນ.